ໂອ້ ຮຸ່ງຢູ່ເນາະ. ມັນກຸ້ມຢູ່ບໍ່ນີ້ໃຈດີ? ກາງຄືນມັນບໍ່ໄດ້ຮຸ່ງ. ບໍ່? ໂອ້ ເພາະວ່າໄຟມັນບໍ່ອັນນັ້ນເດ້. ມາພີ່ນ້ອງເນາະ. ໂອ້ ກິນນີ້ໄດ້ຢູ່ ແຕ່ວ່າມັນກໍບໍ່ດົນເນາະ. ໂດຍ ຈະດີເນາະ ມັນຝົນຕົກແບບນີ້ແຫຼະພີ່ນ້ອງເນາະ ມັນກໍຊິຍາກແດ່ໜ້ອຍໜຶ່ງເນາະ. ມາ ເປີດພາບມາກໍຈະເຫັນໂຕ່ງນ້ຳຢູ່ເດີ ບັດນີ້ເດີພີ່ນ້ອງເອີຍເນາະ. ທາງນ້ອງໃຈດີເນາະ ເພິ່ນໂຕ່ງນ້ຳເອົາໄວ້ກິນບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ. ໄດ້ ໂອ້ ໄດ້ຫຼາຍແລ້ວພີ່ນ້ອງເອີຍເນາະ. ນ້ຳຝົນຄືຊິສະອາດຄັກຢູ່ພີ່ນ້ອງເອີຍເນາະ. ກ່ອນອື່ນກໍສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ FC ເບິດສູ່ຜູ້ສູ່ຄົນພຸ້ນນະ. ໂອ້ ແຜ່ນໂຊລາເຊວກໍນ້ຳໄຫຼໂຈກໂຈກໂຈກລົງເນາະ. ບໍ່ຮູ້ວ່າເປີດໄດ້ບໍ່ເນາະ ເພາະວ່າຝົນຕົກກໍຄ່ອນຂ້າງຊິຫຼາຍມື້ແຫຼະພີ່ນ້ອງເອີຍເນາະ. ໄຟໂຊລາເຊວເພິ່ນຈັ່ງວ່າເປີດບໍ່ຮຸ່ງຊ້ຳບໍ່ຈັກເນາະ. ຍາມກາງເວັນກໍໄດ້ ກາງຄືນກໍຄືຊິໜັກໜ່ວງຢູ່ພີ່ນ້ອງເອີຍເນາະ. ມັນມືດເດ້ພີ່ນ້ອງເອີຍ. ຄັນວ່າມັນແດດກໍຊິໂອເຄຢູ່ເນາະ ມັນກໍຊິຮຸ່ງຢູ່ພີ່ນ້ອງເອີຍເນາະ. ແຕ່ວ່າອັນນີ້ມັນບໍ່ແດດເລີຍເນາະ. ຝັ່ງນີ້ຊິເປັນຫ້ອງໃຈດີເພິ່ນພີ່ນ້ອງເອີຍເນາະ. ສັງເກດເບິ່ງ ໂອ້ໂທ້ ຝົນຕົກແບບວ່າບໍ່ໄດ້ຢຸດເລີຍພີ່ນ້ອງ ຕັ້ງແຕ່ວັນທີ 1 ພຸ້ນບໍ່ຈັກ ທີ 1 ທີ 2 ທີ 3 ທີ 4 ທີ 5 ເນາະ ຕົກບໍ່ໄດ້ຢຸດບໍ່ໄດ້ຢ່ອນ. ຖ່າຍຄລິບກໍແບບນີ້ແຫຼະພີ່ນ້ອງເນາະ ໄປທາງໃດບໍ່ໄດ້ເລີຍເນາະ. ອອກກໍຝົນຮຳ ໂທລະສັບໄມກໍຊິພັງພີ່ນ້ອງເອີຍເນາະ. ມັນຖືກລະອອງຝົນໜ້ອຍໜຶ່ງກໍບໍ່ໄດ້ເລີຍພີ່ນ້ອງເອີຍເນາະ. ເອົາ ດຽວຂຶ້ນໄປເບິ່ງນ້ອງໃຈດີເພິ່ນພີ່ນ້ອງເອີຍເນາະ ຢູ່ເທິງເຮືອນພຸ້ນແຫຼະເນາະ ວ່າເປັນຈັ່ງໃດ. ຝົນຕົກແບບນີ້ ໂຊລາເຊວເພິ່ນໃຊ້ງານໄດ້ຢູ່ບໍ່ພີ່ນ້ອງເອີຍເນາະ. ໄປ ຂຶ້ນໄປຫານ້ອງເພິ່ນເບິ່ງນຳກັນພີ່ນ້ອງເອີຍເນາະ. ແຕ່ອັນນີ້ມັນກໍສາກຢູ່ໄດ໋ພີ່ນ້ອງເອີຍເນາະ ສາກຢູ່. ສາກກໍຄືຊິເປີດໄດ້ບໍ່ເບິດມື້ດອກເນາະ. ສະບາຍດີ. ປາໂທ້ ພີ່ນ້ອງເອີຍເນາະ ຝົນຕົກບໍ່ໄດ້ຢຸດບໍ່ໄດ້ຢ່ອນເລີຍເນາະໃຈດີ. ແມ່ໄປໃສນີ້? ໄປຫາໜໍ່ໄມ້. ຫາໜໍ່ໄມ້. ໂດຍ. ອໍ ຝົນຕົກແບບນີ້ກໍໄປຫາໜໍ່ໄມ້ເນາະ ໜາວໆ ພີ່ນ້ອງເອີຍເນາະ. ໄປແຕ່ດົນແຫຼະ? ຫາກໍແຕ່ດົນເຕີບຢູ່ ບໍ່ໄດ້ດົນເຕີບເລີຍ. ຄືຊິອັນໜໍ່ໄມ້ອອກຄັກຢູ່ຍາມນີ້ພີ່ນ້ອງເອີຍເນາະ ເພາະວ່າຝົນຕົກດຸເດ້ພີ່ນ້ອງເອີຍເນາະ. ເອົາ ໄປເບິ່ງດູໄຟເຈົ້າເປັນຈັ່ງໃດ ມັນຮຸ່ງຢູ່ບໍ່ພີ່ນ້ອງເອີຍເນາະ. ໄຟຫ້ອງໃຈດີເພິ່ນ ໂອ້ ໂອ້ ຮຸ່ງຢູ່ເນາະ. ມັນກຸ້ມຢູ່ບໍ່ນີ້ໃຈດີ? ກາງຄືນມັນບໍ່ໄດ້ຮຸ່ງ. ບໍ່? ໂອ້ ເພາະວ່າໄຟມັນບໍ່ອັນນັ້ນເດ້. ມາພີ່ນ້ອງເນາະ. ໂອ້ ກິນນີ້ໄດ້ຢູ່ ແຕ່ວ່າມັນກໍບໍ່ດົນເນາະ. ໂດຍ ຈະດີເນາະ ມັນຝົນຕົກແບບນີ້ແຫຼະພີ່ນ້ອງເນາະ ມັນກໍຊິຍາກແດ່ໜ້ອຍໜຶ່ງເນາະ. ບໍ່ໄດ້ໜ້ອຍໜຶ່ງແຫຼະ ເວລາຝົນຕົກມັນກໍຊິເປັນແບບນີ້ແຫຼະພີ່ນ້ອງເນາະ. ມັນຢູ່ປະມານໄດ້ບໍ່ຈັກ 3 ຊົ່ວໂມງ ເວລາເປີດກາງຄືນ? ບໍ່ຮອດ. ມັນກາງເວັນນີ້ມັນ ຈິງໆນະພີ່ນ້ອງເອີຍເນາະ ເບິ່ງທ່ຽງແຫຼະເນາະ ແຕ່ຄືມັນຄືຍາມເຊົ້ານີ້ ມັນມືດຕະຫຼອດເດ້. ມັນມືດຕະຫຼອດ ແລ້ວກໍຍັງຍາກພີ່ນ້ອງເອີຍເນາະ. ແຜ່ນໂຊລາເຊວນີ້ ມັນບໍ່ຄືແບບໄຟຟ້າ ໄຟຟ້າແລ້ວມັນກໍຊິງ່າຍແດ່ ສາກໂທລະສັບກໍໂອເຄນະພີ່ນ້ອງເອີຍເນາະ. ເຮືອນໃຜຈະໄປສາກແບັດແນວນີ້? ເຮືອນດອກແຄ ຫຼືເຮືອນແຕ່ງກິ່ງ? ດອກແຄ. ກາຣາໂອເກະບໍ່? ໂດຍ ບາງເທື່ອກໍເຮືອນບໍ່ຈິງແດ່. ປ່ຽນກັນເນາະ. ໂດຍ. ເພາະວ່າແບບມີສອງທາງເລີຍພີ່ນ້ອງເອີຍເນາະ ບໍ່ວ່າຊິຢູ່ຟາກນັ້ນເນາະ ເຮືອນສາວກົງມີ ແລ້ວກະເຮືອນອັນນີ້ພີ່ນ້ອງເອີຍ ແລ້ວເຮືອນແຈ້ງຈິງ ເຮືອນດອກແຄ ສາມເຮືອນໄດ້ເບິດເລີຍພີ່ນ້ອງເອີຍເນາະ. ຖືວ່າໂອເຄເນາະ. ໂດຍ ມີໄຟຟ້າໄດ້ໃຊ້ແຫຼະພີ່ນ້ອງເອີຍເນາະ. ຄັນວ່າຕໍ່ນີ້ເພິ່ນບໍ່ໃຫ້ຕໍ່ ຄວາມໝາຍຫັ້ນນະ ຄວາມໝາຍແບບວ່າຕໍ່ມາຈາກເຮືອນແຈ້ງຈິງນະ ແບບວ່າຕໍ່ບໍ່ໄດ້ພີ່ນ້ອງເອີຍ ຕ້ອງຊື້ເນາະ ເພາະວ່າເປັນໄຟເພິ່ນຊື້ມາແຕ່ພຸ້ນເນາະ ເພິ່ນຊື້ເອົາ ເວົ້າງ່າຍໆ ເພິ່ນຈະຂາຍໄຟເພິ່ນເອງຫັ້ນນະພີ່ນ້ອງເອີຍເນາະ. ເຮືອນໃຈດີກໍຊິໃຊ້ເປັນຂອງເພິ່ນເອງເນາະ ແບບວ່າຕໍ່ໃຫ້ຄົນອື່ນກໍບໍ່ໄດ້ ຄືແບບເຮືອນສາວກົງມີກໍໃຊ້ແຕ່ເຮືອນສາວກົງມີຫັ້ນນະ ຄັນວ່າມີເງິນກໍຕ້ອງໄດ້ໃສ່ຕ່າງຫາກພີ່ນ້ອງເອີຍເນາະ ຫຍຸ້ງຍາກນິດໜ້ອຍໜຶ່ງເນາະ. ພໍ່ຕູ້ແມ່ຕູ້ໄປທາງໃດຊະ ຄືບໍ່ເຫັນ? ຢູ່ເທິງເຮືອນເບິດບໍ່? ຢ້ານອາກາດຝົນມັນໜາວເນາະ. ສາວກົງມີກໍບໍ່ຢູ່? ມີນະ. ອໍ ດຽວຈັກວ່າໄປໃສ ໄປຊາຍແດນບໍ່? ນັ້ນກັບສາວດອກແຄຕິ ດຽວລາວໄປຫວຽດ. ໂດຍ ພີ່ນ້ອງເອີຍເນາະ ຝົນຕົກແບບນີ້ມັນກະບໍ່ຢາກໄປທາງໃດແລ້ວນີ້ເນາະ ໃຈດີເນາະ. ມາ ພີ່ນ້ອງເອີຍເນາະ ກິນເຂົ້າເຊົ້າແລ້ວບໍ່? ໂດຍ. ຫຶ? ໂດຍ. ກິນກັບຫຍັງ? ປີ້ງປາແຫຼະ ໄຂ່ໄກ່ນີ້. ໄດ້ປາມາແຕ່ໃສ? ປີ້ງປາ. ປົ່ນປາໄດ້ມາແຕ່ໃສ? ປີ້ງປາ. ບໍ່ ຂ້ອຍໄດ້ຍິນ ບໍ່ ຂ້ອຍໄດ້ຍິນວ່າປົ່ນປາ. ປີ້ງປາບໍ່? ກິນກັບປີ້ງປາບໍ່? ໂດຍ. ເຮັດແນວໃດກິນນະນ້ອງ? ອັນນັ້ນ ຂົ້ວ ຂົ້ວເອົາ ຂົ້ວໃສ່ອັນນັ້ນເນາະ. ໂດຍ. ໃສ່ຜັກບົ່ວ ໃສ່ຜັກຫຍັງ. ເຄີຍຢຳກິນບໍ່? ບໍ່ມັກບໍ່? ແບບໃດ? ເອົາ ຢຳແບບວ່າຊິໃສ່ໝາກພິກ ແລ້ວກະໝາກນາວບີບໃສ່. ບໍ່ເຄີຍໝາກນາວ. ແລ້ວກະປາດຫົວຜັກບົ່ວໃສ່ ຫົວຕະໄຄໃສ່. ຮູ້ຈັກບໍ່ຕະໄຄຄືຫຍັງ? ຮູ້ຢູ່. ແມ່ນຫຍັງ? ຕະໄຄນະບະ ອາກີ ອັນນັ້ນ ຫົວ ຕະໄຄ ຫົວຈິງໄຄ. ບໍ່ແມ່ນ ມາເວົ້າເມື່ອກີ້ນີ້ອີ່ຫຍັງ? ເອົ້າ ຫົວຕະໄຄ. ຫົວຕະໄຄ ຕະໄຄກັບຫົວຈິງໄຄ ພາສາໄທເພິ່ນຮ້ອງຕະໄຄເດ້. ພາສາເຈົ້າຮ້ອງຫົວຈິງໄຄແນວໃດ? ໃສ່ຕົ້ມໄກ່ນະ. ພາສາເຈົ້າຮ້ອງແນວໃດ? ໂຕໃດສີດຳສີຂຽວ? ອ້າວ ທີ່ເຮົາເອົາມາໃສ່ຕົ້ມໄກ່ເດ້ ຫອມໆເດ້. ຫົວຈິງໄຄຫອມໆນະ ບໍ່ຈັກຊະບໍ່? ຕະໄຄລະບັງ ອັນ ບໍ່ແມ່ນ ຕະໄຄ ບໍ່? ນີ້ແຫຼະ ອີ່ຫຍັງອີກ ມັນຫຼາຍຢ່າງ. ນີ້ນະ ບ່າວຊິ ສົມມຸດວ່າເຈົ້າມີນະເດີ ໝາກພິກດິບ ອ້າວ ໝາກພິກດິບເອົາມາຊອຍໃສ່ ແລ້ວກະມີຫົວຜັກບົ່ວນີ້ ອ້າວ ໃບມັນກະໄດ້ ໃບຜັກບົ່ວ ແລ້ວກະມີໝາກນາວເນາະ ມີຫົວຕະໄຄ ຫຼືວ່ານີ້ແຫຼະ ຫົວຈິງໄຄນີ້ ມີຢູ່ສີ່ຢ່າງ ເອົາມາປາດໃສ່ເລີຍ ແລ້ວກະບີບໃສ່ເລີຍ ນ້ຳໝາກນາວລາດໃສ່ເລີຍ ແຊບ. ລອງເບິ່ງ. ບໍ່ເຄີຍບໍ່? ຫຼືວ່າຕົ້ມຢຳປາກະປ໋ອງກະໄດ້. ຕົ້ມຢຳເອົາ. ເຄີຍບໍ່ຕົ້ມຢຳ? ບໍ່. ເອົາ ຕົ້ມຄືແກງຫັ້ນເດ້ ແກງໃສ່ຜັກໃສ່ຫຍ້າຫັ້ນເດ້. ເຄີຍ. ແບບນັ້ນນະກະແຊບຄືກັນ. ປາກະປ໋ອງກະມີປະໂຫຍດຫຼາຍຢູ່ ພີ່ນ້ອງເອີຍເນາະ. ຍາມເຮົາແບບ ຄືແບບນີ້ແຫຼະ ໄປໃສບໍ່ໄດ້ນີ້ກະກິນ ພີ່ນ້ອງເອີຍເນາະ. ຄືນ້ອງໃຈດີເພິ່ນບໍ່ໄດ້ໄປນີ້ ກະຄືແບບຢູ່ເຮືອນ ມີອາຫານ ມີໝີ່ ລວກໃສ່ໝີ່ກະໄດ້ ມີພວກໝີ່ແບບຕົ້ມຢອກຕົ້ມຢຳນະກະແຊບຄືກັນ. ເຮັດເມນູໃຫ້ມັນຫຼາກຫຼາຍ ມັນຈຶ່ງແຊບເນາະ. ເຈົ້າ ເວລາເຈົ້າກິນ ເຈົ້າກິນດິບເລີຍບໍ່? ເຈົ້າແກະອອກມາ ເຈົ້າບໍ່ໄດ້ຕົ້ມບໍ່? ຍັງ. ບໍ່ໄດ້ຂົ້ວບໍ່? ນີ້ນະ? ບໍ່ ອັນນີ້ນີ້ ອັນປາກະປ໋ອງນີ້. ບໍ່ ຂົ້ວຄືກັນ. ຂົ້ວຢູ່ເນາະ. ຮູ້ຈັກກັນມານີ້ປະມານຈັກເດືອນແຫຼະ? ຈື່ຢູ່ບໍ່ ກັບທີມງານນີ້? ຕັ້ງແຕ່ເດືອນໃດເຈົ້າ? ຕັ້ງແຕ່ເດືອນ ຈື່ຢູ່ບໍ່? ຕຸຈີນ ເຂົາເຈົ້າ ຊ່ວງເຂົາເຈົ້າກິນກຸດເດ້ ປະມານເດືອນ 2 ເນາະ ເດືອນ 2 ສາກົນ ປະມານເດືອນ 2 ໃກ້ຊິເບິດ ເພາະວ່າຍາມໜາວເດ້ເນາະ. ເພາະຫຼາຍເດືອນແລ້ວເດ້ນີ້ ເອົານັບເດືອນ 2 ກໍໄດ້ ກໍໄດ້ເນາະ ສອງ ສາມ ສີ່ ຫ້າ ຫົກ ເຈັດ ເດືອນທີ 7 ນີ້ຄັບ ປະມານ 6 ເດືອນ ເດືອນທີ 6 ທີ່ເຂົ້າມານີ້ ທີມງານແບບວ່າຮູ້ຈັກກັບນີ້ແຫຼະ ກັບນ້ອງໆເພິ່ນເນາະ ຖືວ່າດົນແລ້ວເດ້ນີ້ເນາະ ຊິເປັນປີແຫຼະ ຈາກທີ່ວ່າເຮືອນບໍ່ໄດ້ມີບ່ອນນີ້ ພີ່ນ້ອງເນາະ ແມ່ນລະໃຈດີ. ໂດຍ. ບໍ່ໄດ້ມີຫຍັງເລີຍບ່ອນນີ້ ແລ້ວກໍເຮືອນຫຼັງນັ້ນກໍບໍ່ໄດ້ມີ ມີແຕ່ຕົ້ນເສົາ ແຕ່ຟາກນັ້ນກໍຍັງບໍ່ໄດ້ມີ ມີແຕ່ຕົ້ນໝາກມ່ວງເນາະ. ໂດຍ. ແຕ່ກີ້ມາ ແຕ່ກີ້ແຕ່ກ່ອນກໍຢູ່ແຖວຕົ້ນໝາກມ່ວງຫັ້ນແຫຼະ ແລ້ວກໍຢູ່ເທິງນັ້ນກໍຍັງບໍ່ໄດ້ບຸກເບີກຊະ ຍັງບໍ່ໄດ້ເປັນເຮືອນນ້ອງລຽງ ບັດນີ້ຊິກາຍເປັນເຮືອນແລ້ວບັດນີ້ເນາະ. ນ້ອງລຽງກໍຊິໄດ້ໄປຢູ່ເຮືອນເຈົ້າຂອງແລ້ວບາດນີ້. ຖ້າຝົນບໍ່ຕົກນີ້ ໂອ້ຍ ຊ່າງມາເຮັດເພິ່ນມຸງແລ້ວແລ້ວມື້ນີ້ນະ. ເພາະມັນມາຄົບບໍ່ໄດ້ເດ້ ມັນຫຍັງກໍໄດ້ ມັນຈະດີ. ໂດຍ. ກາງຄືນນອນຍຸງບໍ່ຫຼາຍບໍ່? ບໍ່. ໃນເຮືອນເຈົ້າໃດ? ເຈົ້າຢ່າລືມກາງມຸ້ງເດ້ ບໍ່ຄືບ່ອນເຮືອນລຸງເຮີມ ເຮືອນຊຸມຂ້ອຍຢູ່ນະ ຫຼາຍແຮງອະ ບໍ່ໄດ້ກາງມຸ້ງ. ບໍ່ ອັນນີ້ບໍ່ມີ. ຍຸງຫຼາຍເກີນພີ່ນ້ອງເອີຍເນາະ ຍຸງມີແຕ່ໂຕໃຫຍ່ໆ. ຊຸມເຮົາບໍ່ໄດ້ກາງມຸ້ງເດ້ ເວລານອນລະ ປາດໂທ້ ກະແນມບໍ່ເປີດພັດລົມຖັງຊັ້ນເດີ ແຮງຄັກ. ຍາມນີ້ໄຂ້ເລືອດອອກລະບາດຊ້ຳ ອັນຕະລາຍເດ້ ຍຸງກັດ ໃຈດີເອີຍ. ກະແນມວ່າຍາມໜາວນະຄືຢູ່ ຍາມໜາວລະບໍ່ຢາກຄ່ອຍມີ ເພາະວ່າມັນບໍ່ແມ່ນໜ້າຝົນເດ້ ມັນແຫ້ງ ມັນຫຍັງເບິດເລີຍແຖວນີ້ເນາະ. ຍາມຝົນລະ ໂອ້ຍ ພີ່ນ້ອງເອີຍເນາະ ບໍ່ໄດ້ຊິເວົ້າ. ຄືຊິໄດ້ໜໍ່ໄມ້ຫຼາຍຢູ່ແມ່ໃຈດີເນາະ ໃຈດີເນາະ. ໄປທາງໃດກໍຍາກພີ່ນ້ອງ ຝົນຕົກຟ້າລົງແບບນີ້ນະເນາະ ມັນຕ້ອງມີລົມມີຫຍັງໄປນຳເນາະ. ຂະໜາດວ່າໃສ່ເສື້ອກັນຝົນກໍຍັງແບບ ໂອ້ຍ ລຳບາກພີ່ນ້ອງເອີຍ. ມື້ຄືນນີ້ໄປບໍ່ ໄປກ້ານຢູ່ບໍ່? ໄປກ້ານ. ໄດ້ບໍ່? ບໍ່ໄດ້. ໄປກັບໃຜ? ສາວດອກແຄ ແຕ່ກິນເລື່ອງ ສາມຄົນ. ໂດຍ. ຄືບໍ່ໄປກ້ານຕັກແຕນນະ ບໍ່ມີບໍ່? ບໍ່ມີ ເຫັນຢູ່ສາມທິດອອກ ບໍ່ໄດ້. ບໍ່ກິນ ແຕ່ໄປກ້ານເນາະເຈົ້າເນາະ ໄປກ້ານມາໃຫ້ນ້ອງກັບແມ່ກິນເນາະ. ໂດຍ. ຖືວ່າແບບສຸດໆໄດ໋ພີ່ນ້ອງເອີຍເນາະ ໄປຫາກ້ານກາງຄືນ ລະວັງອັນນັ້ນຢ່າງດຽວ ໃຈດີ ພວກງູ ງູກັບອັນນັ້ນນະ ເຈົ້າຮູ້ຈັກຢູ່ບໍ່ ແມງປ່ອງ ແມງເງົາ? ອັນໃດ? ແມງເງົາເດ້ ໂຕດຳໆເດ້ ມີກ້າມມາເດ້ ມີບໍ່ແຖວນີ້? ມືມັນລາຍ. ມືລາຍ. ຮູ້ຈັກຢູ່. ແມງເງົາ ໂອ້ ເວລາມັນຕອດນີ້ ໂອ້ ຄືໄຟໄໝ້ນີ້ເດ້ ຮ້ອນ ອອກຮ້ອນ. ເຫັນຢູ່. ບໍ່ຮູ້ວ່າເຂດແຖວນີ້ເພິ່ນຮ້ອງຄືກັນບໍ່ ແຕ່ວ່າບໍ່ຮ້ອງ ຮ້ອງບໍ່ຄືກັນເດ້ເນາະ. ອັນຫຍັງ? ວ່າຮ້ອງບໍ່ຄືກັນບໍ່ຈັກວ່າ ເຂດແຖວຊຸມເຈົ້ານີ້ ຮ້ອງແມງເງົານະ ບໍ່ ຮ້ອງບໍ່ຄືກັນບໍ່ຈັກ. ບໍ່ຄື. ບໍ່ ບໍ່ຄື ລືມເລີຍ ແຕ່ເຮົາເຄີຍເຫັນຢູ່. ເວລາເສື້ອຜ້າຮົກອີ່ຫຍັງນີ້ ມັນຊິມັກຢູ່ແມງງອດນະ ມັນກໍຄ້າຍໆຄືກັນນັ້ນແຫຼະ ມືຫຼາຍໆນະ. ໂດຍ. ສາຍພັນຄ້າຍໆຄືກັນ ແຕ່ວ່າແມງງອດມັນຊິໂຕນ້ອຍ ໂຕແບບອອກມົນໆ ຕອດເຈັບຄືກັນນັ້ນກໍໄດ້. ຖ້າໄດ້ຕອດໃຜນີ້ ໂອ້ຍ ນອນບໍ່ໄດ້ເດີແຫຼະ ພີ່ນ້ອງເອີຍເນາະ. ຄືເຮືອນເຈົ້າ ບໍ່ໃຫ້ມັນຮົກ ຖ້າມັນຮົກແລ້ວມັນລຽບຮ້ອຍເລີຍ. ມັນຊິແບບວ່າພວກນີ້ມັນຊິມີນ້ຳເດ້ ມັນຊິຂຶ້ນມາເທິງເຮືອນເດ້. ສົມມຸດວ່າເຮືອນເຈົ້າຮົກນີ້ ໂອ້ ລຽບຮ້ອຍແລ້ວເດ້. ເນາະ ຄືຊິນອນມ່ວນຢູ່ເນາະ ຝົນຕົກແບບນີ້ເນາະ ໃຈດີເນາະ. ໂດຍ ໄປໃສບໍ່ຢາກໄປແຫຼະພີ່ນ້ອງເອີຍເນາະ. ເຈົ້າຍັງໄປເຝົ້າໂຮງງານນຳນ້ອງລຽງຢູ່ບໍ່ ຄູ່ມື້ ຫຼືວ່າບໍ່ ນ້ອງລຽງມານອນນຳເຈົ້າບໍ່? ໂດຍ ຄືຢູ່ຊະ ພີ່ນ້ອງເອີຍ ເພິ່ນກໍມານອນນຳນ້ອງເພິ່ນແຫຼະເນາະ ເພາະວ່າເຮືອນລາວຍັງບໍ່ແລ້ວເດ້. ຖ້າເຮືອນລາວແລ້ວກໍນອນເຮືອນໃຜເຮືອນລາວແລ້ວບາດນີ້ ພີ່ນ້ອງເອີຍເນາະ. ກໍໂອເຄແລ້ວເນາະ ຕອນນີ້ກໍມີແຕ່ນອນຢູ່ນຳກັນກ່ອນເນາະ. ແຕ່ກີ້ແຕ່ກ່ອນເພິ່ນກໍຮັກແພງກັນຕະຫຼອດເດ້ ໃຈດີ ເພິ່ນນອນນຳກັນຕະຫຼອດເດ້ ພີ່ນ້ອງເອີຍເນາະ. ເອົາ ໂອເຄຊະ ພີ່ນ້ອງເອີຍເນາະ ດຽວຈັ່ງວ່າກັນໃໝ່ ພີ່ນ້ອງເອີຍເນາະ. ເຮົາກໍນີ້ແຫຼະ ມາເບິ່ງໄຟນ້ອງເພິ່ນເນາະ ວ່າມາປຽບທຽບເບິ່ງຕອນບໍ່ມີແສງແດດເນາະ ພີ່ນ້ອງເອີຍ ມັນຊິໄດ້ດົນສ່ຳໃດ ມັນຮຸ່ງດົນສ່ຳໃດເນາະ. ເຈົ້າສາກໂທລະສັບກໍສາກໃນຫັ້ນກໍໄດ້ ໂດຍ ຢູ່ໃນນະ ຄະແນນວ່າເຈົ້າຫຼິ້ນເບິດຫັ້ນນະ ເຈົ້າກໍສາກເອົາ ຄືຊິບໍ່ເບິດໄວປານນັ້ນຕິ ໂທລະສັບ ໂທລະສັບໃໝ່ໆນີ້ ແບັດມັນນະ ຍັງບໍ່ໄດ້ແບັດດອກ. ເຮືອນນ້ອງລຽງນີ້ຢາກໄດ້ອັນລັອກແບບນີ້ ອັນດຽວແບບນີ້ແຫຼະ ພີ່ນ້ອງເອີຍເນາະ. ເອົາອັນໃຫຍ່ໆແບບນີ້ ບໍ່ຕ້ອງໃສ່ຫຼາຍອັນຫັ້ນນະ ເວລາເອົາໃຫ້ມັນຕົງກາງພໍດີເລີຍເນາະ ອັນລັອກກອນມັນນີ້ນະ ບໍ່ຕ້ອງເອົາຫຼາຍອັນຄືຂອງໃຈດີນະ ຢູ່ເທິງແລ້ວກໍຢູ່ລຸ່ມ ບໍ່ເອົາ ພີ່ນ້ອງເອີຍເນາະ. ຊິເອົາອັນດຽວ ເອົາແບບວ່າກອນໃຫຍ່ໄປເລີຍ ລັອກມັນຈັ່ງງ່າຍ. ຄືຄູ່ມື້ນີ້ລັອກຢາກຍາກຢູ່ບໍ່ ຫຼືວ່າງ່າຍຢູ່ບໍ່? ງ່າຍ. ຮະ? ງ່າຍ. ງ່າຍ. ໂດຍ ຕັ້ງແຕ່ແປງມານີ້ງ່າຍຢູ່ບໍ່? ໂດຍ ຫຼືວ່າຍັງຍາກຢູ່? ຍາກແລ້ວມີແຕ່ປ່ຽນໂຕນີ້ອອກໂລດແຫຼະ ປ່ຽນໂຕລຸ່ມແລ້ວກໍໂຕເທິງ ເອົາມີແຕ່ໃສ່ກອນໃຫຍ່ແບບນີ້ໂລດ ລັອກບາດດຽວໂລດ ຈົບ. ໃຜອັນພັງເຂົ້າກໍບໍ່ໄດ້ ຢ້ານແຕ່ໂຕນີ້ແຫຼະ ໂຕນີ້ກໍແຂງແກ່ງຢູ່ດອກ ພີ່ນ້ອງເອີຍເນາະ ເພື່ອມັນຊິທະລຸເຂົ້າໄປນີ້ກໍບໍ່ແມ່ນງ່າຍ. ເອົາຊະ ໂອເຄຊະ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເຮົາກັບໃຈດີກະເນາະ ຝົນຕົກຟ້າລົງແບບນີ້ກໍຈັກຊິໄປທາງໃດ ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆເດີທີ່ມາຮັບຊົມຄລິບ ພີ່ນ້ອງເອີຍເນາະ. ຕົກແບບນີ້ແຫຼະ ຝົນກໍໄດ້ບໍ່ຢຸດບໍ່ຢ່ອນດອກ ຕົກຄູ່ມື້ຄູ່ເວັນ ພີ່ນ້ອງເອີຍເນາະ. ໄປຊະ ພໍ້ກັນໃໝ່ພີ່ນ້ອງ ສະບາຍດີ ຢູ່ດີມີແຮງ ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆເດີ ພີ່ນ້ອງເດີເນາະ.